ປັນການລໍຖ້າ ເຮົາຂໍສຽງຕົບມືດັງໆ ຕ້ອນຮັບທີມງານໄວໜຸ່ມແມ່ຍິງພິການລາວ ເພິ່ນຈະມາຟ້ອນໃນບົດຟ້ອນທີ່ມີຊື່ວ່າ ເຜົ່າລາວເອີຍ. ຂໍສຽງຕົບມືດັງໆອີກຄັ້ງໜຶ່ງ. ເປັນໂຊທີ່ສຸດຍອດຫຼາຍ ແລ້ວກໍສວຍງາມຫຼາຍເນາະ ເພາະວ່າມື້ວານນີ້ເພິ່ນໄດ້ມີການມາຊ້ອມຕັ້ງແຕ່ເຊົ້າຈົນຈຳແລງກັນເລີຍທີດຽວ ແລະກໍໄດ້ມີການມາຝຶກຊ້ອມອີກໃນຊ່ວງເຊົ້າຂອງພວກເຮົາເນາະ ກໍຖືວ່າໄດ້ມອບຄວາມມ່ວນຄວາມຊື່ນຜ່ານບົດເພງທີ່ສວຍງາມເນາະ ແຕ່ລະຄົນນັ້ນເປັນຕາຮັກເປັນຕາແພງກັນຂະໜາດເລີຍເນາະ.